ໄປເອົາເຄື່ອງພັດມາເຝົ້ານີ້ຊ້ຳ. ຊິສຸກແລ້ວທຸກຄົນ. ນີ້ຕຸກກໍມານຳມື້ນີ້. ຕຸກກໍພໍດີມາຫຼິ້ນບຸນບ້ານ ແລ້ວກະກັບພ້ອມກັນ ແລ້ວກະເຮັດທຸລະກິດອັນນີ້ບໍ? ທຸລະກິດອັນນ່າ ຄອບເອົາຕົ້ນໄມ້ໄປຂາຍ. ທຸກຄົນ ຕອນນີ້ນີ້ກໍຄື ໂອ້ໂຫ ໂອ້ໂຫ ມື້ໜ້າຊິມາເບິ່ງອັນນັ້ນກ່ອນ ມາເບິ່ງອັນນ່າ ກ້ອງແກ້ວກ່ອນ. ໄດ້ຕຳແລ້ວນະ. ສະບາຍດີທຸກຄົນ ສະບາຍດີຕອນເຊົ້ານະ. ມື້ນີ້ເຮົາ ອອໂຕ້ນ້ອຍກະຊິເດີນທາງໄປວຽງຈັນເດີ. ສະບາຍດີເດີອອໂຕ້. ໂຕ້ກະຕອບເສຍ. ມື້ນີ້ອອໂຕ້ກຳລັງກິນເຂົ້າເນາະ ເຂົ້າເຊົ້າກ່ອນຊິເດີນທາງ. ໄດ້ອ້າວ ອ້າວໄດ້ດຽວນີ້. ເທົ່າໃດກໍໝົດທຸກຄົນເອີຍ ຈົນໄດ້ເຊົ່າປ້ອນເອົາ ຈຳກັດເອົາປະລິມານເທົ່າກິນເທື່ອລະສ່ຳນີ້. ແຊບ ອີແມ່ເຮັດແຊບບໍ່ລູກ? ຕອນນີ້ມາເອົາສາກໃຫ້ແມ່ຈັນ ແມ່ຈັນຊິເຮັດແນວກິນເນາະ. ກິນເຂົ້າເດີ ດຽວເຮັດແນວກິນກ່ອນ. ປະມານນີ້ ມີຜັກສີຂຽວ ມີຜັກສີເຫຼືອງ ມີໄຂ່ ມີເຂົ້າ ມີຜົນລະໄມ້ອີກໃດ໋. ມີຄົບ ມີໄຂ່ເນົ່າພຸ້ນບໍ່? ໂອ້ ໄຂ່ເນົ່າບໍ່ມີ ເຢີມາຈັ່ງກິນເອົາໂຕ. ໄປ ໄປເຮັດແນວກິນຢູ່ທາງຫຼັງທຸກຄົນ. ໜ້າຈະອອກສວຍໆຢູ່ດອກ ເບິ່ງນີ້ ຊິອອກເຊົ້າ ອອກເຊົ້າກໍໄດ້ ກິນແລ້ວກໍອອກ. ເອົາ ໄປ ໄປ. ເຊົ້ານີ້ແມ່ຈັນຊິເຮັດເມນູຢູ່ທາງເທິງເນາະທຸກຄົນເນາະ. ເພິ່ນອາດຈະເຮັດປີ້ງຊີ້ນ ແລ້ວກະຊິເຮັດເປັນຊີ້ນແຫ້ງນຳ ເພາະວ່າຊີ້ນທີ່ເຫຼືອຈາກງານມັນກໍຫຼາຍທຸກຄົນ ເຫຼືອຫຼາຍອີ່ຫຼີ ຊື້ມາລ້ານໜຶ່ງ ເຫຼືອຫຼາຍຢູ່. ກໍເລີຍວ່າແມ່ຈັນອາດຈະເຮັດຊີ້ນແດດດຽວເນາະແມ່ຈັນ. ແມ່ນ ແມ່ຈະໄປຕາກແດດ. ແມ່ຈັນຊິເຮັດຊີ້ນແດດດຽວ ແລ້ວກະຊິໄປເຮັດຕຳແຈ່ວໄວ້ກິນເນາະ. ເອົາ ຄົນຮຽບຮ້ອຍລະ ເອົາ. ແມ່ສຸກຂົນກ່ອນລູກ ບໍ່ທັນໄດ້ຖ່າຍຄລິບ. ຄົນແຕ່ເຊົ້າພຸ້ນຫວາ? ເອົາ ບໍ່ປຸງອັນອື່ນໄດ້ຫວາ? ແມ່ຊິຕຳພວກກະທຽມກັບພິກໄທ. ພິກໄທກັບພິກໄທຈ້ອຍໆນີ້. ມັນມັກຂະໜາດທາມຂຶ້ນຕົ້ນໄມ້ກໍພິກໄທນີ້. ຄັນເຮົາໄປປູກໃສ່ກັບຕົ້ນໄມ້ຫັ້ນນະ ມັນຈະຂຶ້ນໄປເລີຍ ຕົ້ນຫຍັງມັນກໍຂຶ້ນ. ແມ່ເອົາຫ້ວຍພິກໄທ ແມ່ຫັກແລ້ວແມ່ປາກເພິ່ນມາ ມາເຊີຍ ເກັບຫຼັງດຽວແລ້ວກໍມາເລີຍ. ເອົາຫຍັງກໍ? ຫ້ວຍພິກໄທ. ຢູ່ໃສດຽວນີ້? ຢູ່ພຸ້ນ. ຍັງຢູ່ພຸ້ນຢູ່. ຢູ່ອັນດອນລູກກອງສັງກະສີຫັ້ນເດ້. ສວນນີ້ຊິບໍ່ໄດ້ຕັດຫຍ້າກ່ອນຫວາ? ແມ່ລະວ່າຢາກເສຍນະລູກ. ເສຍເອົາຫວາ? ເອົາສ່ວນເສຍ ເອົາຫົວຫຍ້າ. ມັນກໍບໍ່ໄດ້ຫຼາຍແຮງເນາະ. ມັນກໍເສຍງ່າຍຢູ່. ແມ່ລະຢາກເສຍແຕ່ພຸ້ນມາພີ້. ພວກອັນກົກໄຜ່ຊິບໍ່ຟັນມັນຫວາແມ່ຈັນ? ອັນນີ້ເຮົາກໍຕັດອອກ ມັນງອກມັນອອກ. ເຮົາຟັນກິນແຕ່ໜໍ່ມັນເນາະ. ບໍ່ຕ້ອງໃຫ້ມັນຂຶ້ນຫຼາຍ. ແມ່ນ. ນີ້ຕໍ່ໄປນະ ແມ່ກໍຕື່ນເຊົ້າມາ ແມ່ກໍຊິມີອັນເສຍຫຍ້າສວນແປງສວນ. ລູກເບິ່ງຕົ້ນໝາກຫຸ່ງໄໝ? ແຖວເດີມີຕົ້ນໝາກຫຸ່ງໝົດ ລູກກໍບໍ່ເຫັນມັນຊື່ໆ. ເຫັນ. ຕົ້ນໝາກຫຸ່ງມັນຢູ່ຕາມແລວນະທຸກຄົນ ມັນກໍຫຼາຍ. ແຕ່ວ່າຕອນນີ້ນີ້ ມື້ວານນີ້ພໍ່ໄປຍ່າງເລາະ ລະຄຶດອີ່ຕົນຕົ້ນໄມ້ແຫຼະ ມັນບໍ່ໄດ້ກິນນ້ຳດົນໂພດ ກໍເລີຍແບບຕັດສິນໃຈຕັດທໍ່. ຄັນບໍ່ຕັດຄືຊິບໍ່ໄດ້ ບໍ່ໄດ້ອີ່ຫຼີ ຄັນບໍ່ຕັດນະ. ຕັດຊິເດີ. ເອົາ ມື້ວານລູກຕັດທໍ່ລຸ່ມນີ້ເດ້. ຕັດທໍ່ລະເອົານ້ຳໄປສູໆໆໆ ຈົນອອກ ປັດຕິໂທ ຂີ້ເຫຍື້ອຂີ້ຝຸ່ນ. ເຮົາເອົານັ້ນໄປທັງຈ້າງກໍບໍ່ອອກ ເພາະວ່າມັນເປັນແປວນ້ອຍເດ້ ມັນບໍ່ສະເໝີກັນ. ເອົານັ້ນທັງກໍບໍ່ອອກບໍ່? ເອົາແປວນ້ຳໃສ່ກໍບໍ່ໄດ້ລະ. ແມ່ນ ແລ້ວສຸດທ້າຍໄດ້ຕັດ ແລ້ວກໍເອົານັ້ນໄປລົ້ນເອົາທໍ່ເກົ່າ ເຮົາກໍຈຶ່ງບໍ່ໄດ້ເສຍທໍ່. ແມ່ຊິຍ່າງໄວ້ເຮັດອັນເອາະລາມ. ເອາະລາມຫວາ? ເອາະລາມຊີ້ນແຫ້ງ ປີ້ງຊີ້ນແຫ້ງ. ຕື່ນເຊົ້າມາ. ໂຖ ຊີ້ນບັກຫຼາຍ. ແລ້ວກໍຍັງໜັງມັນຫັ້ນ ແລ້ວຍັງດູກອີກໃດ໋. ແມ່ນ ດູກຂາດູກໂດຍຍັງບັກຫຼາຍໃດ໋ລູກ. ແລ້ວແມ່ຟັກຕອນແກງຫັ້ນ ແມ່ກໍແກງອັນເຄິ່ງໜຶ່ງ ແລ້ວແມ່ກໍຍັງອີກ. ເປັນຊື່ຢູ່ເນາະ. ເຄື່ອງໃນອັນນີ້ກໍຍັງ. ມັນລູກໆແຕ່ວຽງມາແລ້ວມາເຮັດອັນຕົ້ມເຝີ ຕົ້ມເຝີ ຕົ້ມເຂົ້າປຽກ. ແມ່ອູເວົ້າຢູ່ມື້ວານນີ້ ຢາກກິນຕົ້ມເຝີມື້ອື່ນ ວ່າຊີ້ຢູ່. ໄມ້ນີ້ເຮົາເອົາຫຍັງມາຖູເອົາ? ແມ່ຊິເອົາຜ້າຈຸບນ້ຳເຊັດ. ທີ່ຈິງເຮົາບໍ່ຢາກປູ ເຮົາເຊັດແລ້ວມັນກໍສະອາດໄປເລີຍເນາະ. ຢູ່ເຮືອນຫຼັງໃຫຍ່ແມ່ ແມ່ຈັ່ງຊິປູກກໍໄດ້ ແຕ່ກີ້ແມ່ມີແຕ່ຖູແຕ່ເຊັດ ມັນງາມ. ແມ່ກໍບໍ່ຢາກປູກອັນນີ້ນະ. ເມື່ອວານນີ້ເບິ່ງຟ້າລົມລະປຶດມາພີ້ ທຸກມື້ນະແນວນັ້ນນະ ແມ່ວ່າແປງສາດໃຕ້ ຊິນັ້ນປູຫຼັງຄານີ້ ຜູ້ໃດກໍບໍ່ມານັ່ງ. ມີແຂກມີຄົນມາກໍປູລົງ. ຈັກໜ້ອຍຟ້າລົມ. ຄັນວ່າມາຊຸດໜ້ານີ້ຊິເສຍສະຫຼະມື້ໃດມື້ໜຶ່ງໄປຂຸດນ້ຳສ້າງກ່ອນ. ສະຫຼະຈັກມື້ໜຶ່ງ. ຄັນມີຄົນດຶງໃຫ້ນີ້ບໍ່ຍາກນະ ຂຸດນະ. ແຕ່ມັນມີອັນນັ້ນກໍ ມັນມີອັນນະ ມັນມີໂຕຂຽດຢູ່ທາງໃນ ມັນບັກຫຼາຍໆ ທຸກຄົນ. ໄປຈັບແມ່. ຮະ ແມ່ຈັນກໍເຫັນຫວາ? ເອົາມານະ ບໍ່ເອົາມາ. ແລ້ວຈັບມາເຮັດປົ່ນໃຫ້ເທີກິນ. ແມ່ຄືວ່າຈາງ. ເອົາ ຄືບໍ່ເອົາໂຕນັ້ນຊະ? ຄືບໍ່ເຈາະນີ້? ຊື້ເປັນນະ ຊື້ເປັນກະປຸກມາໄວ້ອີກກໍດີເນາະ. ກະປຸກນີ້ເອົາມາໄວ້ເຮັດກິນໂດຍສະເພາະ. ມັນກໍຊິຈາງແດ່ຫັ້ນແຫຼະ. ຢາກຊື້ນ້ຳປາມາເຮັດຈາງ. ເຮັດປີ້ງຊີ້ນກັບອີ່ຫຍັງ? ຊິເຮັດແຈ່ວ. ແຈ່ວຫວາ? ຕຳແຈ່ວເຜັດດິບ. ແມ່ປ່ອຍໄກ່ຢູ່ລົກຫັ້ນ ມັນເລາະ ແມ່ເຮັດຮົ້ວແລ້ວມັນບໍ່ມາດອກປີນີ້. ມື້ໜ້າບໍ່ໜຽວເຮັດຕາໜ້າໝາກກອກເລີຍ ລັດນີ້ເລີຍ. ແລ້ວກໍເຮັດເປັນປະຕູເອົາ ປະຕູເຂົ້າປະຕູອອກ ພຸ້ນແຫຼະ. ແມ່ຊິເຮັດພຸ້ນແຫຼະ ເຄິ່ງອັນສວນເອົາໝາກນາວພຸ້ນເດ້. ຮະ? ກວດເອົາໝາກນາວພຸ້ນເດ້. ຮະ? ກໍໄດ້ຄືກັນ ເອົາເສົາອັນນະ ເສົາທີ່ພໍ່ຈ້ອຍເຮັດຫັ້ນມາຝັງ ຝັງຈັກ 3 ຫຼັກກໍໄດ້ແລ້ວ ສະຫຼັບກັບໄມ້ກໍໄດ້ ຄັນວ່າມັນອັນນັ້ນນະ ຄັນວ່າມັນອັນນະ ນ້ອຍໆ. ປີ້ງລະທຸກຄົນ ກິນເຂົ້າແລ້ວກໍຄືຊິອອກເດີນທາງແລ້ວແຫຼະທຸກຄົນ. ຫຼາຍວຽກຫຼາຍງານ. ມື້ນີ້ວັນເສົາແມ່ນບໍ່? ວັນເສົາ. ວັນເສົາ ວັນທີ 29. ວັນທີ 31 ເປັນວັນຈັນເດ້ ເລີຍເຮັດພໍດີ ພໍດີ 31 ເລີຍ ໄປວຽກໃຫ້ນີ້ ຊິແຊັດບອກລາວກ່ອນ. ກິນເຂົ້າແລ້ວ ມື້ນີ້ແມ່ຊິໄປສົ່ງເຄື່ອງໃຫ້ໄອ້ນີ້ເດ້. ສົ່ງເຄື່ອງຫຍັງ? ໂອ້ຍ ອັນປັ້ນອັນນັ້ນ ໄດ້ປັ້ນອັນ. ອໍ ເວລາຢູ່ພີ້ກໍບໍ່ມີຜູ້ໃດໃຊ້ ເພິ່ນຊິເອົາໄປໃຊ້ ໄປເບິ່ງວ່າມັນບໍ່ເປັນແນວເດີ ພໍ່ໂຕລະ ພໍ່ຈ້ອຍລະບໍ່ໄດ້ພາສາຈີນເດ້. ບັນຫາແທ້ເນາະ. ເພາະວ່າເຄື່ອງມັນເປັນພາສາຈີນ. ພໍແລ້ວເນາະ ປີ້ງສ່ຳນີ້ແລ້ວເນາະ. ເນີຍ ປີ້ງຊີ້ນກໍມີລະ ແມ່ຈັນຍັງບໍ່ແລ້ວກັບປາຢູ່. ແມ່ສະຫຼາຍນີ້ມັນຊິອັນນັ້ນ ຈັກໜ້ອຍດຽວມັນຊິອັນນັ້ນ. ອູ້ຊື້ມາວະນີ້? ແມ່ນ ຊື້ມາແຕ່ມື້ເຂົ້າສົດຍັງຢູ່ພຸ້ນນະ. ດຽວໄປກຽມເຄື່ອງກ່ອນ ກຽມເຄື່ອງຂຶ້ນລົດໄວ້ຖ້າກ່ອນ. ວ່າຊິໄປເອົາເຄື່ອງ ພັດໄດ້ມາເຝົ້ານີ້ຊ້ຳ. ຊິສຸກລະທຸກຄົນ ປີ້ງຊີ້ນອັນນີ້ບໍ່ຍາກດອກ ແປັບດຽວກໍສຸກ. ທີ່ຈິງມັນກໍສຸກແລ້ວນີ້ ກິນໄດ້ແລ້ວນີ້. ເຮັດແຫ້ງຫຼາຍບໍ່ແຊບ ຊີ້ນງົວ ມັນຊິແຂງ. ເອົາ ກິນເຂົ້າກ່ອນ ກິນເຂົ້າກ່ອນ ແລ້ວໄປ ກິນເຂົ້າແລ້ວກໍໄປ. ເອົາເງິນໃຫ້ຄ່າຖົມດິນ ເທົ່າໃດ? 850,000 ບໍ່ ໂຕຍ? 800,000 ໂອ້ຍ 44 ເຂົາ. ເດີ ຊີ້ນພໍດີແລ້ວຫວາ. ເບິດໝາກກ້ວຍຄຳໜຶ່ງໃນມື້ເຊົ້ານີ້ ເພິ່ນເອົາເຫືອກເພິ່ນກັດ ກັດໄປກັດມາ ກິນກ້ວຍຜູ້ດຽວ ແລ້ວກິນນ້ຳໃສ່ມື້ເຊົ້ານີ້. ສຳພໍ ກູບໍ່ຢາກກິນເຂົ້າຫຼາຍ. ກິນນ້ຳ ກິນໝາກກ້ວຍເນາະ. ແລ້ວນ້ຳເຢັນເຮົາກິນຕິ? ນ້ຳອຸ່ນ. ເດ້ ທີ່ເຮົາກິນມັນກໍອຸ່ນ ໄປເວົ້າໃຫ້ມັນກິນນ້ຳເຢັນ. ວ່າແຊບນະ ກິນຊີ້ນອັນນີ້. ໜ້າຈະຕິດໃຈເດັກນ້ອຍຫຼາຍກວ່າຫວາ. ເອື້ອງໄປເອື້ອງວ່າ ເອົາໂຕຈົມແລ້ວເນາະ. ໂອ້ ຈົມແລ້ວ. ໜັກຂຶ້ນແລ້ວນະ. ໄປສັ່ງເດີ ໄປຫາຕຸຍາສັ່ງເດີ. ຕຸຍາ 6-7 ໂລ. ຄັນແມ່ນແມ່ເຈົ້າປີ້ງປາມື້ເຊົ້າ ປ້ອນປານີ້ເຮີລູກນະ. ປາໃນລະບົບສະໝອງ. ຈັ່ງຊີ້ກະວາງຊ່ຳຕິບເຂົ້າເກັບກິນ. ມັນບໍ່ມີແຂ້ວກະຍຳໆມັນ. ບໍ່ມານະ ມັນຍັງກິນບໍ່ເປັນ ມັນຍັງອັນ ຈັບຂອງກິນມາໃສ່ປາກບໍ່ເປັນ ຂໍໂທດນະ. ຈັ່ງນັ້ນຊິເກັ່ງໂພດລະ. ກິນເຂົ້າ. ຟືນໄດ້ໃສ່ເນາະ. ເຈົ້າຕ້ອງກິນຕິ. ເຈົ້າຕ້ອງກິນ ຢ່າໄປຕູ້ແມ່ ເຈົ້າຕ້ອງໃຫ້ມີເບຍກິນຢູ່ຫັ້ນນະ. ເຕັມທີ່ຂະໜາດນະ ດຽວອອກເດີນທາງກ່ອນ. ຖ້າແມ່ຍ່ານາງຢູ່ ຖ້າເຈ້ຍທາງໜ້ານະ. ແມ່ຈັນກະຈີ່ໜັງຢູ່ ບໍ່ໄດ້ອອກໄປຈັກເທື່ອ. ວ່າຊິອອກໄປແຕ່ເຊົ້າວ່າຊັ້ນເດ ແມ່ຍ່ານາງບໍ່ຕື່ນຈັກເທື່ອ. ແມ່ຍ່ານາງບໍ່ຕື່ນ. ແມ່ຈັນຈີ່ໜັງວ່າຊິເຮັດອັນນ່າ ຕົ້ມ ຕົ້ມເຮັດສົ້ມ ຕົ້ມ ຫຼື ເຮັດສົ້ມ. ເອີ ດຽວໄປເອົາໃຫ້. ຕອນນີ້ກະກຳລັງເດີນທາງໄປນະທຸກຄົນ ເດີນທາງກັບນະຄອນຫຼວງວຽງຈັນ ເອົາອໍໂຕ້ໄປຫາແມ່ຕູ້ຍາລະເດີ. ມື້ນີ້ຕຸກກະມານຳມື້ນີ້. ສະບາຍດີ. ຕຸກກະພໍດີມາຫຼິ້ນບຸນບ້ານ ແລ້ວກະ ກັບພ້ອມກັນ ກັບພ້ອມກັນ ແລ້ວກະຢູ່ແຖວໆໃກ້ໆກັນແຫຼະເນາະ ຕຸກເນາະ. ແມ່ນ ໃຄໄດ້ ໃກ້ຕົວອີ່ຫຼີເດ້. ໃຄໄດ້ຢູ່ໃກ້ໆກັນ ຄັນວ່າຢູ່ໄກກັນກະຂີ້ຄ້ານໄປສົ່ງຢູ່. ບໍ່ ບໍ່ ສົ່ງໝົກໂຕນບໍ່ໄກໆ ແຕ່ວ່າແວະທາງອັນນັ້ນກະໄດ້ຢູ່. ໂອ້ ແວະທາງຫຼັກ 21. ໂລກທີ່ເມື່ອຍ ແລະ ດຽວມື້ນີ້ນີ້ໄປເນາະທຸກຄົນເນາະ ໄປແລ້ວກະໄປວຽກ ປະມານວ່າວັນທີ 31 ກະກັບລະ. ພໍດີມີແມ່ປ້າມາແຕ່ອອສເຕຣເລຍນຳ ກະເລີຍ ໂອ້ ນະ ໄດ້ຢູ່. ບໍ່ຮູ້ວ່າພໍ່ຊິໄດ້ເທກແຄເພິ່ນບໍ່ ກະບໍ່ຮູ້ຄືກັນ. ບໍ່ຮູ້ເຂົາເຈົ້າຊິໄປຫຼິ້ນນັ້ນຫຼິ້ນນີ້ບໍ່. ບາງທີກະອາດຈະໄດ້ໄປນຳເພິ່ນກ່ອນ ບາງທີກະອາດຈະໄດ້ກັບກ່ອນ ທີໜຶ່ງ ທີສອງ ອັນນີ້ກະບໍ່ໝັ້ນໃຈເນາະ. ບາງທີເພິ່ນກະວາງຊື້ ພີ່ແນ່ກະຊິມາຢູ່. ບໍ່ ມາລ່ອງຊານຫຼືມາວຽງ? ມາວຽງ. ເອີ ຮູ້ອ້າຍແນ່ມາບໍ່ເທີ ນັດອ້າຍແນ່ກັບອີ່ແມ່ຖ່າຍຄລິບນຳກັນເນາະ ລາວຊິມາວຽງຈັນນະ. ກະໄປຕົວະ ຊິເປັນຫຍັງ. ຊິບອກອ້າຍແນ່ກ່ອນ. ຢາກເຈີພີ່ອັນຢູ່. ເອີ ເຈີອ້າຍແນ່ ຄິດຮອດລາວເນາະ ບໍ່ໄດ້ເຈີລາວເປັນປີລະ. ແມ່ນລະວະ ຊິເວົ້າຂວັນລາວຢູ່. ໄປ ມີແນວເວົ້າຂວັນຫຼາຍຢູ່ວະ ມີແນວເວົ້າຂວັນຫຼາຍຢູ່. ເວົ້າຂວັນ ເວົ້າຫຍອກ. ເດີນທາງກັບກ່ອນນະທຸກຄົນ. ຕອນນີ້ຢູ່ໃນຕົວເມືອງຢູ່ ບ້ານຄອນວັດ ເມືອງລ່ອງຊານ ແຂວງໄຊສົມບູນ. ເອົາ ເຈົ້າຊິເວົ້າຫຍັງອູເມື່ອກີ້? ຮະ? ອີ່ຫຍັງ? ຄືວ່າພຸກຜູ້ໜຶ່ງລະວ່າຢຸດ. ຂ້ອຍກຳລັງເອົາໃສ່ໂຕເຮັດຄອນເທັນ. ເຈົ້າເບິ່ງກຳແພງນີ້. ເອີ ເຂົາເຈົ້າຊິເຮັດກັນລົດເລີຍ. ກັນລົດ ລົດມັນເປັນທາງໂຄ້ງລົງຄອຍ ແລ້ວແບບລົດມັນມັກໄປໂຄ້ງຕຳເວລາ ຕຳບໍ່ໄດ້ ມັນຂຶ້ນຫຼັງຄາພຸ້ນ. ຂຶ້ນຫຼັງຄາກໍ ຕົກລົດຄ້າງຢູ່ຫຼັງຄາເລີຍ. ເອີ ເຫັນແລ້ວ. ເອີ ຕຸກປີກາຍກໍມາເນາະ. ປີກາຍເຂົາກໍຢູ່ ຕຸກກໍຢູ່ວ່າ ບຸນບ້ານເຂົານີ້ຕົວະ. ແມ່ນວະ ແມ່ນເອີຍ ແມ່ນເອີຍ ຄົບຮອບ 1 ປີແລ້ວນີ້. ບຸນບ້ານຕຸກນຳຫວາ? ໂອ້ ໂອ້ ເຂົາເຈົ້າຊິເຮັດ ງານ ບາສີສູ່ຂວັນ. ປ້າ ເຂົາເຈົ້າເອົາເຕັນມາວາງແຕ່ສາມມື້ກ່ອນພຸ້ນນະ. ຕັ້ງຊື່ສິລິມຸງຄຸນ ແລະ ດັອກເຕີ ຮັບບຳນານ ດັອກເຕີ ລີກູ. ໂອ້ ລາວ ໂອ້ ດັອກເຕີ ລີກູ ເຂົ້າບຳນານ. ພໍ່ແມ່ຂ້ອຍຄືບໍ່ມີພິທີພິທີຕອງຫຍັງວະ? ໜ້າຈະເຮັດຢູ່ເດ້ເນາະ ບຳນານກໍໄດ້ເນາະ. ອ້າວ ແມ່ເຈົ້າບໍ່ໄດ້ເຮັດຫວາ? ເອີ ກໍຊິເຮັດອັນນັ້ນ ກໍແລ້ວແຕ່ເຂົາຊື່ ກໍແລ້ວແຕ່ ບໍ່ມີພິທີເລີຍ. ໜ້າຈະມີພິທີເດ້ວ່າຕອນນັ້ນກໍໄດ້. ຢາກຈັດກໍຈັດ ບໍ່ຢາກຈັດກໍແລ້ວ. ບຳນານໄດ້ເງິນຄືຢູ່ອັນນ່າ ໄດ້ເງິນຜູ້ເຖົ້າຄືຢູ່ອາເມລິກາໄຄເດ້ເນາະ. ເອີ ແຕ່ຢາກໄດ້ຫຼາຍຫວາ? ເອີ ໂອ້ ຫຼາຍກໍ ກິນຫັ້ນລະ ເຂົາໄປຊື້ກຸ້ງຢູ່. ເຂົາເຈົ້າໄດ້ເທົ່າໃດ? ໄດ້ພັນປາຍຫວາ? ພັນປາຍ 2,000 ຫວາ? ຫຼາຍກວ່າຫັ້ນຕິ ມັນກໍ ຕໍ່ເດືອນ ຂຶ້ນກັບໜ້າ ຂຶ້ນກັບໜ້າວຽກ ກໍວ່າເຮັດວຽກດົນປານໃດແດ່. ມັນຂຶ້ນກັບການເສຍພາສີເດ້ບໍ? ຂຶ້ນກັບຫຼາຍຢ່າງ ຫຼາຍປັດໄຈຢູ່ ແຕ່ວ່າກໍບໍ່ຫຼຸດພັນດອກເນາະ. ຢາກໄປເປັນຜູ້ເຖົ້າຢູ່ອາເມລິກາເນາະ. ໂອ້ ຕອນໜຸ່ມກໍເຮັດວຽກໜັກຄືກັນ. ໜັກຢູ່ ເພິ່ນກໍຍອມຮັບວ່າເພິ່ນເຮັດວຽກໜັກຢູ່ພຸ້ນ ເຮັດວຽກໜັກ ໜັກກໍ ໜັກ ແຕ່ມັນກໍຄຸ້ມກັບລາຍໄດ້ ແຕ່ວ່າຄຸ້ມ ເອີ ແຕ່ກໍຄຸ້ມ ຄັນບໍ່ເຮັດກໍບໍ່ລອດ. ຄັນຊິວ່ານີ້ ມີຫຼາຍຄົນເນາະ ເພິ່ນມາເວົ້າໃຫ້ຟັງວ່າ ຢູ່ອາເມລິກາເນາະ ແມ່ນຢູ່ໄດ້ເງິນຫຼາຍ ແຕ່ກໍຕ້ອງໄດ້ໃຊ້ຫຼາຍ ໃຊ້ຈ່າຍຫຼາຍ ແຕ່ວ່າສະຫວັດດີການກໍໜ້າຈະດີ ສະຫວັດດີການກໍດີກວ່າຫຼາຍ. ທຸກໆຢ່າງມັນດີ ແຕ່ວ່າເງິນກັບຜົນຕອບຮັບກໍດີ ແລ້ວກໍຢູ່ໄດ້ຫັ້ນແຫຼະເນາະ. ແຕ່ຜູ້ໃດແບບອົດອອມ ຜູ້ໃດຂະຫຍັນກໍລວຍ. ຢູ່ໃສຄືກັນຫັ້ນລະ ບ້ານເຮົາຄືກັນ. ຂ້ອຍກໍອົດອອມ ຂ້ອຍກໍຂະຫຍັນຢູ່ ຂ້ອຍຄືບໍ່ລວຍ ຊັ້ນ? ບ້ານເຮົານີ້ສະຫວັດດີການບໍ່ດີ ບ້ານເຮົານີ້. ແມ່ນໆ ບໍ່ ເຂົາມີສະຫວັດດີການຫຼາຍ. ບ້ານເຮົານີ້ສະຫວັດດີການບໍ່ດີ. ບໍ່ດີຫຼືບໍ່ມີ? ບໍ່ດີແລ້ວກໍບໍ່ມີ. ອີກ 100 ປີຊິເປັນຈັ່ງໃດວະເນາະ? 100 ປີກໍເສັ້ນທາງກໍເປັນແບບນີ້ແຫຼະ. ໂອ້ ໂຫດຫຼາຍ. ອໍໂຕ້ໃຫຍ່ມານີ້ອາດຈະປ່ຽນເປັນເສັ້ນທາງ. ຂ້ອຍວ່າ ຄັນວ່າ ຂ້ອຍວ່າອີກ 50 ປີ ຂ້ອຍວ່າປະເທດລາວນີ້ຊິຄືປະເທດໄທລະ. ໂອ້ ເສັ້ນທາງນະ ເສັ້ນທາງ 50 ປີເລີຍເດ້ອູ. ເອີ ຖ້າເບິ່ງແມ່ເຮົາກໍຊິຢູ່ຮອດຢູ່ດອກ. ຂ້ອຍວ່າເສັ້ນທາງແຖວນີ້ນີ້ກໍຊິເປັນທາງປູຢາງດີໆ ມີລະບົບລະບາຍນ້ຳດີໆ ຫຍັງວ່ານີ້ນະທຸກຄົນ. ບໍ່ໄດ້ກະຫຍັງຫຼາຍດອກ ຖະໜົນກໍເອົາສ່ຳເກົ່ານີ້ແຫຼະ ແຕ່ວ່າໃຫ້ມັນດີກວ່ານີ້ຊື່ໆ. ໄປໃສມາໃສກໍໃຫ້ມັນສະດວກສະບາຍຫັ້ນນະ. ຄືເຂົາທາງໄທ ໂອ້ ສະບາຍຂະໜາດເນາະ ອູເນາະ ຂີ່ລົດເກັງແຕ່ເໜືອເຖິງໃຕ້ເນາະ. ແມ່ນ. ປະຢັດນ້ຳມັນອີກກ່ອນແມ່ ລົດເກັງຫັ້ນ. ແມ່ນ. ເປັນຕາຂີ່ເລາະໆຢູ່ເນາະ. ຄັດເຂັມຂັດກ່ອນ. ໃຫ້ບັກອໍໄປຢູ່ຫຼັງຊະ ມັນຮ້ອນກໍ. ເອົາມາ ເອົາມາ. ຢ່າ ບັກອໍມັນຊິໄຫ້. ເອົາບາບຫຼາຍ. ເອີ ໄປກໍຮ້ອນອີກແລ້ວຫັ້ນນະ. ດຽວຈຶ່ງໄປເນາະ. ແລ້ວຈຶ່ງໄປ ມັນໄຫ້ກ່ອນແລ້ວຈຶ່ງໄປ. ພວນ ແຕ່ມັນດີໆແລ້ວຢູ່ນີ້ ເອົາດີໆແລ້ວຢູ່ຫັ້ນ ເພາະມັນໄຫ້ແລ້ວ ຢຸດທຸກຕາມາເລີຍ. ໄປທຸກຄົນ ອອກຈາກເມືອງໜອງຊານແລ້ວເນາະ. ບາງຄົນບໍ່ຮູ້ນີ້ ໂອ້ ໄດ້ອ້ອມໄປບັກໄກໆແຫຼະ. ເອີ. ບໍ່ໄດ້ໄປໃສຕໍ່ເລີຍ ມາຢຸດຢູ່ນີ້ດົນເຕີບແລ້ວທຸກຄົນ 2 ນາທີ. ໄດ້ 2 ນາທີເລີຍ. 10 ໂມງ 42 ນາທີ ເຂົາເຈົ້າຍັງບໍ່ທັນໄປໃສເທື່ອ. ອັນເພິ່ນເຮັດທາງ ເດ້ ກຳລັງຊິໄດ້ໄປທາງນັ້ນມາແລ້ວ ທາງນີ້ກໍໄດ້ໄປແລ້ວ. ລັກສະນະການແຕ່ງໂຕເພິ່ນນີ້ຄືຄົນມາແຕ່ອາເມລິກາ ເບິ່ງຊົງກໍມີເຊວ. ໃສ່ ເນາະ ການແຕ່ງໂຕນີ້ບາງທີບົ່ງບອກເຖິງສະຖານທີ່ເລີຍ ເຮົາ ເອີ ເຮົາເຄີຍເຫັນ ເຮົາເຄີຍ ເອົາ ຄືຕຸກນີ້ສະຖານທີ່ແບບໃດນີ້? ເອີ ທຸກຢ່າງໃນໜຶ່ງ ທຸກຢ່າງໃນໜຶ່ງ. ເຂົາໄປຄອຍຫານ້ຳເຫ້ຍມື້ນີ້ ຄືເສື້ອນີ້ແຫຼະ ໄປດອງກໍໄດ້ ເຂົ້າປ່າກໍໄດ້ ເອີ ເຮັດວຽກກໍໄດ້ ກ່ຽວເຂົ້າກໍໄດ້ ສະບາຍ. ຊິວເດ້ ເປັນຄົນຊິວໆເດ້. ເອີ ສະຫຼຸບແລ້ວມັນເປັນຄົນຢູ່ໃສບັດນີ້? ສະຫຼຸບແລ້ວບໍ່ມີເງິນເນາະ ເປັນຄົນ ສະຫຼຸບແລ້ວບໍ່ມີເງິນ. ທີ່ຈິງບໍ່ແມ່ນອັນນັ້ນເດ້ ຕຸກມັນມີຫ້າໂຕເດ້ ເສື້ອນີ້ນະ. ບໍ່ເຊື່ອດອກ. ອ້າວ ບໍ່ເຊື່ອ ກະເປົາກໍຢູ່ສາມໂຕ ຢູ່ເຮືອນບໍ່ໄດ້ຊັກສອງໂຕ ຖິ້ມໄວ້ຫັ້ນ. ເຊື່ອກໍໄດ້ໄປ. ອັນນີ້ມາວັນທີ 31 ວັນທີ 1 ຕອນເຊົ້າກໍຮອດ ວັນທີ 1 ຮອດ ວັນທີ 31 ຮອດ. ອໍໂຕ້ກໍຫຼັບລະ. ໄປຕໍ່. ລົດທາງນັ້ນກຳລັງເລີ່ມມາລະ ຄັນລົດທາງນັ້ນມາ ເຂົາເຈົ້າກໍຊິປ່ອຍທາງນີ້ໄປຄືກັນ. ເອີ ຄຳ ອັນຕອນເຈົ້າອັນອອກມາຢູ່ຫໍນຳ ອັນເຈົ້າຢູ່ນຳໄອ້ໂຕນນີ້ບໍ່ເນາະ? ສາທຸ ພຸດໂທ ທຳໂມ ສັງໂຄ. ເສັ້ນທາງນີ້ໄປຮອດໄຊສົມບູນແມ່ນເນາະ. ຕອນນີ້ກໍເອົາແລ້ວນະ ສະບາຍບືເລີຍ. ຈັກໜ້ອຍກໍອອກນອກຖະໜົນແລ້ວທຸກຄົນ. ເອົ້າ ລົດຄັນນີ້ສັ່ນຈວດໆແທ້. ພໍດີຊົ່ວໂມງໜຶ່ງນະທຸກຄົນ ອອກຈາກອັນບ້ານມານີ້ກໍໄດ້ ໃຊ້ເວລາເຕີບໜຶ່ງຢູ່ ເພື່ອຊິຮອດນອກທາງ. ມາແລ້ວ ມາແຕ່ລະເທື່ອຕ້ອງໄດ້ແວະເດ້ ຮ້ານເອໄດນາ ຫ້ວຍສາຍພາຍ. ມາແຕ່ລະເທື່ອກໍເມື່ອຍໆ ແຕ່ວ່າຊຸດນີ້ບໍ່ເມື່ອຍປານໃດ. ໄດ້ຂາຍດີບໍ່ເອື້ອຍຊ່ວງນີ້? ໂດຍ ຄົນກໍຫາກໍອອກໄປເບິ່ງເດ້ຫຼາຍໆ. ມາ ຂາຍດີປົກກະຕິແມ່ນບໍ່? ເດ້ ຕຸກ ແຕ່ກີ້ເພິ່ນກໍຢູ່ໄທກໍຕຸກ ຕຸກ ອັນນີ້ກໍຍັງຮຽນຢູ່ໄທຢູ່ດຽວນີ້. ຖ້າໄປຢູ່ໄທ ຢູ່ໄທດົນຫວາ? ກໍຢູ່ດົນຢູ່. ດຽວນີ້ອັນນີ້ກໍຍັງຮຽນຢູ່ໄທຢູ່. ຜູ້ໃດ ລາວນີ້ຫວາ? ເດ້ ລາວນີ້ເດ້. ໂອ້ ຍັງຮຽນຢູ່ປີໃດຕຸກ? ເຮົາຄືປີ 3. ໂດຍ. ກ໋ວຍຕຽວເຮືອ ຂ່າວແຜ່ນດິນໄຫວນະ. ເອີ ໄດ້ຍິນຂ່າວແຜ່ນດິນໄຫວຄືກັນ ໄປອີ່ຕົນເຂົາເນາະ. ໂດຍ ອີ່ຕົນໄທແບບວ່າເນາະ ຄືແບບຕຶກຖະຫຼົ່ມຫັ້ນນະ. ອີ່ຕົນອໍໂຕ້ເດ້. ລູກໄປໃສລະ ລູກຊາຍ? ເດ້ ນອນ ເຮົາກຳລັງຊິເອົານອນ. ນອນຫວາ? ອັນມື້ໃດພັກຮຽນນະ. ມາກິນຂອງແຊບປົກກະຕິມື້ນີ້. ຕຸກກິນອັນນ່າ ເຝີເຮືອແມ່ນບໍ່? ເຝີເຮືອ. ເອົາ ກໍຖືກເດ້. ລາວເອີ້ນເຝີເຮືອ ໄທເອີ້ນ ກ໋ວຍຕຽວເຮືອ ກ໋ວຍຕຽວເຮືອ. ອັນນີ້ກໍ ເຝີ ຢູ່ລາວເອີ້ນເຝີນ້ຳຂຸ້ນ. ເຝີນ້ຳຂຸ້ນ. ເສັ້ນທາງມາແຕ່ຈາກວັງຊານມານີ້ ເຕັມທີ່ເຕັມຍົດ. ເອີ ເຂົາກໍຫາ ທາງເຂົ້າຫ້ວຍສາຍພາຍນະຕຸກ. ເຂົ້າຫ້ວຍສາຍພາຍ ນີ້ບ້ານນາງບີ ບ້ານເອື້ອຍບີ ບ້ານເອື້ອຍບີກໍຢູ່ນີ້. ເອີ ບ້ານເອື້ອຍຕາດຳ ເອີ້ນຈັ່ງໃດກໍໄດ້ນະໂຕເນາະ. ຄືບໍ່ຕຸກ? ກັບກ໋ວຍຕຽວເຮືອ ຫັ້ນແຫຼະ ຄືບໍ່ ກໍຍັງວ່າ ດຽວໄປລອງຊີມເບິ່ງເດີວ່າຊິຄືກັນບໍ່. ລອງຊີມເບິ່ງເດີວ່າ ກ໋ວຍຕຽວເຮືອ ແຕ່ວ່າລາວຊິປັບໄອ້ນະ ໃຫ້ເປັນລົດຊາດຄົນລາວມາແດ່ ເພາະວ່າຢູ່ໄທຊິເປັນຫວານໆເລີຍ. ແມ່ນ ສ່ວນຫຼາຍໄທຈະອອກລົດຊາດຫວານໆ. ໄປລອງຊີມເບິ່ງ. ນີ້ເດີ ອາຫານເນາະ ແຄບ ອາຫານ ແຄບ ຄູ່ໃຈ ແຄບ ຍິ້ມ ແຄບ ໂອເຄ. ອາຫານຄູ່ໃຈຄົນລາວ. ສັ່ງຫຍັງອີກບໍ່? ສົ້ມຕຳບໍ່? ເຂົາມາກິນຫຍັງ? ເອີ ສັ່ງກັນ ມາຕ້ອງໄດ້ມີແຈ່ວນຳ. ເອົາໂຕ້ແມ່ ເອົາມາອຸ້ມນີ້ ຢາກກິນນຳກ່ອນ. ແຕ່ໃຄເດ້ ມື້ນີ້ອູ້ບໍ່ຄ່ອຍຫິວເຂົ້າ ໃຫ້ອູ້ເອົາລູກກ່ອນ. ຄັບ ຄັບ. ອ້າວ ກິນເປັນຕາແຊບເນາະ. ຣີວິວກິນອີ່ມເລີຍ ຣີວິວລຸ້ນແບບກິນຈົນອີ່ມເລີຍຈັງ. ນີ້ອອກຕົວ ເອີ ເປັນຈະອີ່ເນາະ ເປັນຄັກ. ໂອ້ ໄດ້ຫຼາຍແຮງເນາະ ໄດ້ຫຼາຍຂະໜາດເລີຍ. ຫຼາຍກໍ ໄດ້ແລ້ວ ພໍແລ້ວ. ນີ້ ເບິ່ງຂອງຂ້ອຍ ກິນແລ້ວ. ເອີ ຄຳຄືເປັນຕາແຊບແທ້. ຄືກັນ ໝູກອບ. ຄິດຕັງເພີ່ມ 40 ບາດ ໄອ້ຕົວຊື້ບັດໜຶ່ງ. ລາຍການ ຂອງໂອເລີ ຂອງຂ້ອຍ ເຮັດທຸລະກິດອັນນີ້ບໍ? ທຸລະກິດອັນນ່າ ຄອບເອົາຕົ້ນໄມ້ໄປຂາຍ ນີ້ຄືກັນເດ້. ຮອດຂົວບ້ານໄຮປາກງື່ມແລ້ວທຸກຄົນ. ມານີ້ຖືກຕຳຫຼວດລັດສອງເທື່ອລະ. ເອີ ເຂົາຄືມັກລັດລົດເຮົາແທ້ເນາະ. ລົດເຮົາມີສະເໜ່ຫວາ? ບໍ່ ຊຸດນີ້ເປັນນຳຄົນງາມມານຳເດ້. ຫວາ? ລັດເບິ່ງດູ ຜູ້ນີ້ດຳແມ່ນບອກວ່າເນາະ. ເຂົາເຈົ້ານີ້ນະ ປ່ອຍເຮົາໄປຊະອ້າຍ. ຮອດບ້ານໄຮປາກງື່ມ ແຕ່ນີ້ໄປກໍອີກປະມານ ໂອ້ ຊົ່ວໂມງໜຶ່ງພຸ້ນແຫຼະຮອດນະ 1 ໂມງເຄິ່ງພຸ້ນແຫຼະ. ເຮົາແວະກິນເຂົ້າກໍດົນເຕີບຢູ່. ໄປທຸກຄົນ ໄປຕໍ່ໄປ ບໍ່ຮອດຈັກເທື່ອ. ເຂົ້າສູ່ສະພາວະປົກກະຕິ. ເບື່ອທີ່ສຸດກັບການເຂົ້າມາໃນເມືອງແລ້ວເປັນອັນນີ້. ເກືອບຕາຍຄົນດຽວ. ໂອ້ ຫຼັບເອົາແທ້ວ່າ ຈອດທາງເທື່ອໜຶ່ງ. ອັນນີ້ນ້ອງອູນະ ເສັດໄປ. ນ້ອງອູລ້ານສອງນະ. ຮ້ອນຊະບໍ? ວ່າໄປຮ້ອນ. ເອົ້າ ຢາກເຢັນນະ ຈັດໃຫ້. ເຢັນບໍ່? ເຢັນປະ? ໃສ່ບັກອໍແດ່. ລົດຕິດແທ້ຕິດວ່າ ຈັກແມ່ນມີຫຍັງ. ເຂົາເຈົ້າມາຕັງຈະເລີນດູ ເຂົາເຈົ້າກໍມາພິລຶກແທ້. ໂອ້ ເຂົາເຈົ້າກໍມາຕັງຈະເລີນພິລຶກແທ້. ມີຫຍັງຫັ້ນ ຄົນມາແທ້ວ່າ. ເຕືອນສະຫຼັງຕິບໍ? ຊິໄດ້ເຮັດສະພານລອຍແລ້ວບໍ? ເຂົາມາຢູເທີນຢູ່ນີ້ແທ້ວ່າ. ເຮັດສະພານລອຍເປັນທາງເວັ້ນຊະບໍ? ທາງຢູເທີນ ຈຶ່ງແກ້ໄຂບັນຫາໄດ້. ກໍຄືມັນຕິດພິລຶກແທ້. ລຶກອີ່ຫຼີ ປົກກະຕິກໍບໍ່ໄດ້ຕິດຫິ້ງກວ່າແຖວນີ້ກໍໄດ້. ມື້ນີ້ຄືມັນພິລຶກແທ້ວະ. ຮູ້ເຖິງສາເຫດລະ ເປັນຫຍັງລົດຄືຕິດ. ເຂົາເຈົ້າເຮັດທາງໃໝ່ ແລ້ວມັນໄປໄດ້ແຕ່ເລນດຽວ. ສົມພໍແຫຼະ ເປັນຫຍັງລົດຄືມາຕິດພິລຶກແທ້. ໂອ້ຍ ເກືອບຕາຍທຸກຄົນເອີຍ ລົດຕິດ ເອົາວ່າເຈັບຂາເລີຍ ຢຽບຂາດ. ເພິ່ນຂາດຄິວເບິດລະບໍ? ບໍ່ມັກອັນໃນເມືອງນີ້ ລົດຕິດນີ້ ລົດຕິດ ລົດຕິດ ຈົນເຈັບຕີນເບິດ. ໄປນອນຢູ່ບ້ານນອກຫຼາຍແລ້ວ ຕິດຍາວເລີຍກໍ. ບາງຄົນໃຊ້ທາງລັດ ຂ້ອຍກໍລືມໃຊ້ທາງລັດເອົາເມື່ອກີ້. ອອກຂົວພຸ້ນລະກໍແລ້ວ ແຕ່ມັນເສຍມາລະຍາດ. ໄອ້ໂອ ແບບລົດເຮົານະ ແລ້ວເຂົາເຈົ້າມີອັນນັ້ນທາງເທິງ. ທຳມະດາລົດເຮົາກໍມີກໍ ແຕ່ວ່າເຂົາອອກໄປ ເຂົາຂາຍແລ້ວເຂົາອອກໃຫ້ເຮົາ. ນີ້ ມາຕິດນີ້ອີກແຫຼະ ໂພດໂພບໍ? ກຳລັງຄິດວ່າໂພດໂພ. ອູຄຳນີ້ ນິໄສອູຄຳ ຖ້າເບິ່ງເດີທຸກຄົນເດີ. ໄດ້ຍິນວ່າໂພດໂພ ນິໄສອູລອງຊານນະ. ທຳອິດຍັງຄິດວ່າໂພດໂພ ກຳລັງວ່າຊິເວົ້າຢູ່ ບໍ່ຕ້ອງເວົ້າແນວນັ້ນ. ແລ້ວບໍ່ຕ້ອງເວົ້າແນວນັ້ນອີກກໍໄດ້. ຄືຂະໜາດໃດບໍ່ຕ້ອງເວົ້າແນວນັ້ນນະ. ໂພດໂພວ່າຊັ້ນ ໂພດໂພ. ໂອເຄ ໄຄແດ່ ນ້ອງໂຕເນາະ. ທຸກຄົນ ຕອນນີ້ນີ້ກໍຄື ໂອ້ໂຫ ໂອ້ໂຫ ມື້ໜ້າຊິມາເບິ່ງອັນນັ້ນກ່ອນ ມາເບິ່ງອັນນະ ກ້ອງແກ້ວກ່ອນ. ເສັດບາດນີ້ ເສັດບາດນີ້ ອໍນະ ອໍໃຫ້ແລ້ວ. ນີ້ກໍແມ່ນ ອຽວມາທາງນີ້ກໍເວົ້າຖືກກະດິ. ເດ້ນ້ອງແຝດ ເຫັນແລ້ວວະ? ເຫັນແລ້ວ. ນີ້ແຫຼະທຸກຄົນເດ້ ທາງບ່ອນຢູ່ຂອງຕຸກເປັນແນວນີ້ແຫຼະ. ຊ່ວຍຊັບພອດຜູ້ຍິງຄົນນີ້ໜ່ອຍໄດ້ໄໝຄະ? ອຸດສ່າຍ້າຍມາແຕ່ລ່ອງຊານມາຢູ່ ກໍມາຢູ່ແນວນີ້ອີກ. ຊ່ວຍຊັບພອດຜູ້ຍິງຄົນນີ້ໄດ້ໄໝຄະ? ຊ່ວຍຊັບພອດສາວຕຸກໜ່ອຍໄດ້ໄໝຄະ? ແພ ບໍ່ໃຫ້ ບໍ່ໃຫ້ລູກ ໃຫ້ດຽວກໍ ແພ. ຂ້ອຍຢາກຖາມລົດອັນນີ້ນະ ມື້ໜ້າກ່ອນ ຂ້ອຍຕັ້ງຊິເລາະຊອກອັນນະ ເລາະຊອກລົດອັນນີ້ ເຂົາເຈົ້າຖ້າໄປຊອກຖ້າຢູ່ຫັ້ນ. ໂອ້ຍ ມັນອັນນັ້ນຊີເມັນໄທມັນຕົວນີ້. ຊີເມັນເສືອ. ແຖວນີ້ໃຊ້ຊີເມັນໄທເນາະ ເຮົາລະໃຊ້ຊີເມັນຈີນຢູ່ ຊີເມັນຕາເສືອ. ໄປໆ ນີ້ກໍແມ່ນລະບໍ ທາງນີ້ແຫຼະ ອັນທີ່ຂ້ອຍວ່າຫັ້ນນະ. ແຕ່ທາງນີ້ມັນໃກ້ກວ່າ. ໂອ້ຍ ຕຸກເອີຍ ແຕ່ອີ່ຕົນແທ້ ຊີວິດນີ້ເນາະ ທາງອັນນີ້ກໍບໍ່ດີຈັກເທື່ອ. ທາງນີ້ໃສສຸດຍອດ ຕັ້ງແຕ່ຂ້ອຍມາຢູ່ແລກໆພຸ້ນນະ ຮອດປັດຈຸບັນແລ້ວກໍຍັງເປັນອັນນີ້ຢູ່. ໄກວ່າ ແຕ່ອີ່ຕົນແທ້ເດ້ເນາະ. ເຮົາກໍຮຽນຄືກັນ ຄັນຝົນຕົກກໍວ່າພໍຝົນຕົກ ມາຕະຫຼອດແຖວນີ້ຕອນນັ້ນຮຽນ. ມາອອກແນວນີ້ນະ ມາຫຼິ້ນນຳໝູ່ ຢູ່ໂຮມໜຶ່ງ ໜຶ່ງທັບເດີ ໜຶ່ງທັບສາມ ສາມ ນີ້ນາທົມອັນນີ້ ກະນາທົມ ຕັນມີໄຊຢູ່ທາງໜ້າຫັ້ນ. Yes sir. ຫອມຕຸກຢູ່ທາງໜ້າຫັ້ນບໍ່ຕຸກ? ຫວານແລ້ວນະ ບໍ່ຮູ້. ເອົາໄປຊີມໃສ່ກະດີມ. ທາງເຂົ້າ ທາງເຂົ້າອັນເນາະ ຫໍບໍ່ໄດ້ເປັນອັນນີ້ຊະບໍ? ເປັນຈັ່ງໃດຊັ້ນ? ດີກວ່ານີ້. ຕານມີໄຊ ຫ້ອມໜຶ່ງຕົວະ ກະທາງໜ້ານີ້ຕົວະ ເປັນຈັ່ງຊິບໍ່ແມ່ນ. ເຮົາໄປໂຮງຮຽນແຕ່ເທື່ອ ແຖວຜ່ານແຖວອັນນັ້ນ ແຖວ ຮະ? ມະຫາໄລແຫ່ງຊາດ ມະຫາໄລທາງພຸ້ນ. ບໍ່ໄດ້ໄປເສັ້ນນາທົມ ບໍ່ແມ່ນວ່າຮ່ອມທາງໜ້າ ຮ່ອມລົດຈັກເຂົ້າຫັ້ນ ບໍ່ແມ່ນຫວາ? ບໍ່ ຮ່ອມປ້າຍສີຟ້າຫັ້ນ ບໍ່ແມ່ນຫວາຕຸກ? ບໍ່ໄດ້ມາທາງນີ້ ທາງເຂົ້າຮ່ອມຫັ້ນນະ. ໂອ້ຍ ເຈົ້າຢາກໄຫ້ແນວອະ ໄຫ້ຍັງໄປຫອມໄດ້ຫອມຫວາ? ບໍ່ແມ່ນວ່າຕຸກ ບໍ່ແມ່ນຊະບໍ່? ຫ້ອມໜຶ່ງຕົວະ. ໜຶ່ງເທົ່າເດີມແມ່ ໜຶ່ງທັບເດີ 1/3. ກໍໄດ້ເຂົ້າໄປໃນຕົວະ ຫ້ອມໜຶ່ງ. ຫ້ອມໜຶ່ງມັນມີ 1/2 1/3 ໄປທາງໜ້າພຸ້ນນະ. ແມ່ນຊະບໍ່? ນີ້ແຫຼະ ນີ້ແຫຼະ ນີ້ແຫຼະ. ນີ້ ເຮົາມາທາງພຸ້ນ. ງຶດຫຼາຍ ທາງເຂົ້າຫ້ອມກໍບໍ່ຈື່. ເຮົາມາທາງພຸ້ນເນາະ ບໍ່ແມ່ນທາງພີ້ເນາະ. ທາງໃດກໍຫ້ອມໜຶ່ງຄືກັນເບິດຫັ້ນລະ. ທາງນັ້ນມາແຕ່ທາງນັ້ນກໍຫ້ອມໜຶ່ງ ມາແຕ່ທາງນີ້ກໍຫ້ອມໜຶ່ງຄືເກົ່າ. ຕຸກບໍ່ຈື່ຫໍຕົວເອງ. ບໍ່ຮັກກໍບໍ່ຢູ່ເນາະ ໂອ້ຍ ຄົນວຽງຈັນເນາະ. ຕາຍລະ ຕາຍລະ. ຄົນກຸງເທບ. ນີ້ເຮືອນໝູ່. ເຮືອນຜູ້ໃດ? ເຮືອນບັກແອ. ມັນອາດຊິເອີ້ນວ່າເຮົາເປັນນັ້ນ ແຕ່ມັນຂາຍແລ້ວ. ເອົາແມ່ນຫວາ? ຈ້ະ ໄປ ໂຕຈະໄປແລ້ວກໍ ນີ້ບໍ່? ເອີ ລ້ຽວຄອບຄົວ. ນີ້ມາຮອດຄລີນິກລະ ນີ້ອໍໂຕ້ ແຕ່ກີ້ນະ ພໍ່ເບິ່ງລູກຢູ່ເຄື່ອງນີ້ແຫຼະ ນີ້ ເບິ່ງເອົານີ້ ແຕ່ກີ້ພໍ່ເບິ່ງລູກຢູ່ນີ້ແຫຼະ ເຂົ້າໃຈບໍ່? ບໍ່ຮູ້. ພໍ່ເບິ່ງລູກຢູ່ນີ້ແຫຼະ ລູກນະເອົາມືນີ້ປິດໜ້າຕະຫຼອດ ບໍ່ເຫັນຫຍັງຊ້ຳ ບາດນີ້ເຫັນເຕັມລະ ບາດນີ້ນີ້ນະ ເຫັນເຕັມລະ ໜ້າມັນເປັນຈັ່ງໃດ? ກະມາຮອດ ມາຮອດ ກະມາຮອດ ຢູ່ພີ້ຮ້ອນກວ່າ. ຢູ່ພີ້ 41 42 ຢູ່ພຸ້ນ 38 ຕາຍຄືກັນແຫຼະ. ຕາຍ ແຕ່ວ່າຢູ່ພີ້ຮ້ອນ ບໍ່ມີລົມ ບໍ່ມີຫຍັງເລີຍ. ມາຮອດຮຽບຮ້ອຍແລ້ວເດີ ໄປສົ່ງຕຸກຕາມາ ເມື່ອກີ້ພໍດີຢູ່ຕັນວິໄຊ ກໍເລີຍມາແວະໜ້ອຍໜຶ່ງເນາະ. ໃກ້ໆກັນ ໄວ້ເຈີກັນຄລິບໜ້າທຸກຄົນ ໃກ້ໆກັນເລີຍເນາະ. ບາຍບາຍ. ເພິ່ນໄດ້ຕຳແລ້ວນະ ໄດ້ຕຳແລ້ວ ໄດ້ຕຳແລ້ວເນາະ. ຮູ້ລະເດ້ ຮູ້ລະ. ເພິ່ນໄດ້ຕຳລະເດ້. ວ່າລະນັ້ນ ເບັມເຍະ ເບັມເຍະ. ພໍ່ໄປມັນກໍເບິ່ງພໍ່ມັນກໍໂດນ ສອງສາມມື້ໄປມັນກໍເລີກເບິ່ງ. ໂນ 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 ໂນ.